ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8. ເຈົ້າ. ເຊິ່ງໃນໄລຍະ 5 ປີຜ່ານມາ, ເສດຖະກິດເຕີບໃຫຍ່ຂະຫຍາຍຕົວຢູ່ໃນລະດັບສະເລ່ຍ 6.2% ຕໍ່ປີ, ລວມຍອດລາຍຮັບພາຍໃນບັນລຸ 742 ຕື້ກີບ, ປະຊາຊົນເມືອງເຟືອງມີລາຍຮັບສະເລ່ຍ 14 ລ້ານກວ່າກີບຕໍ່ຄົນຕໍ່ປີ. ປະຊາຊົນເມືອງເຟືອງ ແຂວງວຽງຈັນ ມີລາຍຮັບສະເລ່ຍຕໍ່ຫົວຄົນ 14 ລ້ານກວ່າກີບ, ເສດຖະກິດເຕີບໂຕໃນລະດັບສະເລ່ຍ 6.2% ຕໍ່ປີ, ລວມຍອດລາຍຮັບພາຍໃນບັນລຸ 742 ຕື້ກີບ, ເທົ່າກັບ 100.8% ຂອງແຜນການ, ສະເລ່ຍເຂົ້າກິນ 571 ກິໂລຕໍ່ຄົນຕໍ່ປີ. ຕົວເລກດັ່ງກ່າວໄດ້ຖືກຍົກຂຶ້ນໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງ ຄັ້ງທີ 8 ເຊິ່ງຈັດຂຶ້ນໃນວັນທີ 5 ຫາ 6 ມີນາ 2025 ໂດຍມີສະຫາຍ ຄຳພັນ ສິດທິດຳພາ ເລຂາພັກແຂວງ ເຈົ້າແຂວງວຽງຈັນ ແລະ ຜູ້ແທນເຂົ້າຮ່ວມ 142 ສະຫາຍ. ສະຫາຍ ຄຳເພັດ ຈັນສົມພູ ເລຂາພັກເມືອງ ເຈົ້າເມືອງເມືອງເຟືອງ ໄດ້ກ່າວວ່າ ຕະຫຼອດໄລຍະເວລາ 5 ປີຜ່ານມາ, ພາຍໃຕ້ການນຳພາຊີ້ນຳຂອງອົງຄະນະພັກເມືອງເຟືອງ ໄດ້ມີຜົນສຳເລັດໃນຫຼາຍດ້ານ, ເປັນຕົ້ນແມ່ນທົ່ວເມືອງມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ຊີວິດການເປັນຢູ່ຂອງປະຊາຊົນນັບມື້ດີຂຶ້ນ, ສ້າງບ້ານປ້ອງກັນຊາດເຂັ້ມແຂງໄດ້ 16 ບ້ານ, ສ້າງບ້ານປ້ອງກັນຄວາມສະຫງົບດີໄດ້ 36 ບ້ານ, ສ້າງບ້ານປອດຢາເສບຕິດໄດ້ 34 ບ້ານ, ໄດ້ສຸມໃສ່ພັດທະນາຕາມທ່າແຮງຂອງເມືອງຢ່າງຕັ້ງໜ້າ, ເຮັດໃຫ້ເສດຖະກິດເຕີບໂຕໃນລະດັບສະເລ່ຍ 6.2% ຕໍ່ປີ, ລວມຍອດລາຍຮັບພາຍໃນບັນລຸ 742 ຕື້ກີບ, ໄດ້ກຳນົດໃຫ້ເປັນເມືອງຜະລິດກະສິກຳເປັນສິນຄ້າ ຕິດພັນກັບການປຸງແຕ່ງຜົນຜະລິດ ເພື່ອສະໜອງໃຫ້ແກ່ການທ່ອງທ່ຽວ, ໄດ້ຊຸກຍູ້ສົ່ງເສີມປະຊາຊົນບັນດາເຜົ່າປູກຝັງລ້ຽງສັດ, ເປັນຕົ້ນແມ່ນປູກເຂົ້າ, ພືດຜັກ, ໝາກໄມ້ ແລະ ລ້ຽງສັດປະເພດຕ່າງໆ. ຫຼາຍຄອບຄົວກາຍເປັນຕົວແບບດ້ານການປູກ, ການລ້ຽງພົ້ນເດັ່ນ, ແມ່ນໄດ້ຈັດສັນໂຄງການທົດລອງປູກເຂົ້າແນວພັນເຊບັ້ງໄຟ 2 ເພື່ອສະໜອງໂຮງງານບໍລິສັດເບຍລາວ ໃຫ້ປະຊາຊົນຢູ່ບ້ານໂພນແບງ ຈຳນວນ 79 ຄອບຄົວ, ເນື້ອທີ່ 100 ເຮັກຕາ, ສາມາດສ້າງລາຍຮັບໄດ້ທັງໝົດ 3 ຕື້ກວ່າກີບ, ຕິດຕາມໂຄງການກໍ່ສ້າງພື້ນຖານໂຄງລ່າງຢູ່ພາຍໃນເມືອງ ແລະ ປູຢາງສອງຊັ້ນທາງເມືອງເຟືອງຫາເມືອງຫີນເຫີບ, ສະເໜີໂຄງການກໍ່ສ້າງຂົວຂ້າມນ້ຳລີກ ບ້ານເມືອງເຟືອງຫາບ້ານແກ້ງຊຽງ, ເອົາໃຈໃສ່ຊີ້ນຳນຳພາການຈັດສັນແຜນຄຸ້ມຄອງ ແລະ ອະນາໄມ, ກຳຈັດຂີ້ເຫຍື້ອຕາມເທດສະບານ ແລະ ແຫຼ່ງທ່ອງທ່ຽວ. ຂະຫຍາຍລະບົບນ້ຳປະປາສອງແຫ່ງ ເພື່ອຕອບສະໜອງໃຫ້ແກ່ການຊົມໃຊ້, ຂະຫຍາຍເຄືອຂ່າຍສັນຍານໂທລະສັບ, ອິນເຕີເນັດ ແລະ ປ່ອງບໍລິການຂົນສົ່ງວັດສະດຸ ກວມເອົາພື້ນທີ່ສ່ວນໃຫຍ່ຂອງເມືອງ, ເຊິ່ງໄດ້ຊົມໃຊ້ໄຟຟ້າຖາວອນ 43 ບ້ານ ເທົ່າກັບ 100%. ໄປຄຽງຄູ່ກັນນີ້ກໍໄດ້ຂະຫຍາຍໂຮງຮຽນມັດທະຍົມຕົ້ນໄດ້ໜຶ່ງແຫ່ງ, ສ້າງໂຮງຮຽນຕົວແບບໄດ້ສາມແຫ່ງ, ຍົກລະດັບຄຸນນະພາບການບໍລິການປິ່ນປົວສຸຂະພາບຂອງປະຊາຊົນ, ອາຍຸຍືນສະເລ່ຍຂອງພົນລະເມືອງແມ່ນ 67 ປີ, ສ້າງບ້ານສາທາລະນະສຸກແບບຢ່າງໄດ້ 100%, ປະກາດເມືອງເຟືອງເປັນເມືອງຍຸຕິການຖ່າຍຊະຊາຍ, ອັດຕາການຊົມໃຊ້ນ້ຳສະອາດກວມ 100%.